ອຸທາຫອນ, ກິນຖົ່ວລຽນກັບນ້ຳອັດລົມ ເປັນເຫດໃຫ້ຊັອກເສຍຊີວິດ ຢູ່ຈັງຫວັດບຸລີລຳ ປະເທດໄທ. ສື່ຂ່າວສົດອອນລາຍປະເທດໄທລາຍງານວ່າ ວັນທີ 24 ພຶດສະພາ 2025 ທີ່ອຳເພີໂນນສຸວັນ ຈັງຫວັດບຸລີລຳ ເກີດເຫດຍິງອາຍຸ 58 ປີ ອາການຊັອກໝົດສະຕິກາງດຶກ ຫຼັງຈາກກິນຖົ່ວລຽນ ແລະ ດື່ມນ້ຳອັດລົມໃນເວລາໃກ້ຄຽງກັນ. ພໍຮອດໂຮງໝໍ, ທີມແພດຊ່ວຍປ້ຳຫົວໃຈ ແຕ່ບໍ່ສາມາດຊ່ວຍໄວ້ໄດ້. ຜົວຂອງຜູ້ເສຍຊີວິດເລົ່າວ່າ ເວລາປະມານ 14 ໂມງ ເມຍຂອງຕົນໄດ້ອອກໄປຊື້ຖົ່ວລຽນມາກິນ, ເຊິ່ງກິນໄປປະມານສອງພູນ້ອຍໆ ແລະ ເວລາປະມານ 16 ໂມງ ກໍອອກໄປຊື້ນ້ຳອັດລົມມາກິນອີກໜຶ່ງຕຸກ. ຫຼັງຈາກກິນແລ້ວ, ທຳອິດກໍປົກກະຕິດີ, ຈົນເຖິງຕອນແລງມາ, ຜູ້ເປັນເມຍບອກວ່າ ຮູ້ສຶກແໜ້ນໜ້າເອິກ, ຫາຍໃຈບໍ່ສະດວກ, ຊວນເມຍໄປໂຮງໝໍ, ແຕ່ເມຍປະຕິເສດ ເພາະບໍ່ຢາກລົບກວນພີ່ນ້ອງ. ເວລາປະມານ 21 ໂມງ, ເມຍບອກວ່າຮູ້ສຶກບໍ່ສະບາຍຕົວ ແລະ ບອກຜູ້ເປັນຜົວນວດໃຫ້. ພໍຮອດເວລາ 2 ໂມງເຊົ້າ ກໍບອກອີກວ່າແໜ້ນໜ້າເອິກ ແລະ ອອກມານັ່ງຢູ່ໜ້າເຮືອນ. ຜູ້ເປັນຜົວເຫັນອາການເລີ່ມບໍ່ດີ ຈຶ່ງໄດ້ບອກໃຫ້ຂ້າງເຮືອນຊ່ວຍໂທຫາກູ້ໄພ, ແຕ່ກ່ອນທີ່ກູ້ໄພຈະມາຮອດ, ຜູ້ເປັນເມຍກໍໝົດສະຕິແລ້ວ, ຈຶ່ງໃຫ້ຂ້າງເຮືອນພາໄປໂຮງໝໍແທນ. ພໍຮອດໂຮງໝໍ, ທີມແພດໄດ້ຊ່ວຍປ້ຳຫົວໃຈປະມານ 30 ນາທີ, ແຕ່ບໍ່ສາມາດຊ່ວຍໄວ້ໄດ້, ສຸດທ້າຍກໍເສຍຊີວິດ. ແພດໝໍວິນິດໄສວ່າ ເສຍຊີວິດເພາະກ້າມເນື້ອຫົວໃຈຂາດເລືອດກະທັນຫັນ. ທາງດ້ານຜົວເຊື່ອວ່າ ສາເຫດອາດມາຈາກຜູ້ເປັນເມຍມີພະຍາດຄວາມດັນຢູ່ແລ້ວ ແລະ ກິນຖົ່ວລຽນພ້ອມກັບດື່ມນ້ຳອັດລົມອີກ, ຈຶ່ງອາດເຮັດໃຫ້ຄວາມດັນເລືອດສູງຈົນເກີດພາວະຊັອກ. ຈາກຂໍ້ມູນຂອງກົມອະນາໄມ ກະຊວງສາທາລະນະສຸກປະເທດໄທ ມີການເຕືອນໄພກ່ຽວກັບກໍລະນີກິນຖົ່ວລຽນໃນປະລິມານ 4 ຫາ 6 ພູກັບນ້ຳອັດລົມ ຈະເຮັດໃຫ້ຮ່າງກາຍໄດ້ຮັບພະລັງງານ 400 ກິໂລແຄລໍຣີ, ທຽບເທົ່າກັບດື່ມນ້ຳອັດລົມສອງກະປ໋ອງ, ພ້ອມກັບເຕືອນກຸ່ມຜູ້ທີ່ມີພະຍາດປະຈຳຕົວ, ໂດຍສະເພາະຜູ້ທີ່ມີພະຍາດເບົາຫວານ, ຄວາມດັນເລືອດສູງ ແລະ ຫົວໃຈ, ຄວນຫຼີກລ່ຽງ ເພາະມີຜົນຕໍ່ປະລິມານນ້ຳຕານ ແລະ ຫ້າມກິນຖົ່ວລຽນຄູ່ກັບເຄື່ອງດື່ມທີ່ມີທາດເຫຼົ້າ ເພາະຈະເຮັດໃຫ້ຮ່າງກາຍເກີດຄວາມຮ້ອນສູງ, ສ່ຽງເສຍຊີວິດໄດ້.